ລິບນີ້ຊິພາພີ່ນ້ອງມາຟັງນີ້ເນາະ ທີ່ເລື່ອງທີ່ວ່າບ່າວແດງເວົ້າໄປໃນຄລິບກ່ອນໜ້ານີ້ຫຼາຍຄລິບແລ້ວແຫຼະພີ່ນ້ອງ ທີ່ເວົ້າວ່າບໍ່ມັກໃຫ້ຄົນມາເວົ້າແບບວ່າຄົນລາວມັກເລຍແຂ້ງເລຍຂານີ້ນະ ແລ້ວກໍມີຄົນເອົາຄລິບບ່າວແດງໄປລົງເນາະ ກໍບໍ່ໄດ້ວ່າສັງເນາະພີ່ນ້ອງ ກໍມາແລກປ່ຽນຄວາມຄິດກັນວ່າຊັ້ນເນາະ ມຸມມອງຂອງແຕ່ລະຄົນມັນບໍ່ຄືກັນເນາະ ມາຟັງກັນເລີຍພີ່ນ້ອງ ມາຟັງລາວເວົ້າເນາະ. ເອົາເນາະທຸກຄົນ ຫຼັງຈາກທີ່ຟັງຄລິບ ແລະກະທັດສະນະຄະຕິຂອງບ່າວແດງ ທຸກຄົນຮູ້ສຶກ ແລະ ຄິດເຫັນແນວໃດກັບສິ່ງທີ່ລາວເວົ້າອອກໄປເນາະນະ. ຄລິບນີ້ບ່າວແຈັບເອງກໍຂໍອະນຸຍາດບ່າວແດງ ບ່າວແດງແດນຈຳປາເນາະ ຂໍອະນຸຍາດເອົາຄລິບມາຂຶ້ນຈໍ ແລະກະຖົກຖຽງ ພູດຄຸຍຕາມປະເດັນທີ່ຈະເວົ້າເລີຍເນາະນະ. ຂໍອະນຸຍາດບໍ່ເບີໜ້າແລ້ວກັນ ເພາະວ່າເຮົາບໍ່ໄດ້ມາໂຈມຕີ ຫຼືວ່າດຣາມາກັນ ຖືວ່າເຮົາຖົກກັນຕາມຂໍ້ຕາມປະເດັນທີ່ຈະເວົ້າເນາະນະ. ເຮົາຕ່າງຄົນຕ່າງເປັນຄົນລາວ ແລະ ຕ່າງຄົນຕ່າງມີຜູ້ຕິດຕາມເນາະ. ເຈົ້າອາດຈະມີຜູ້ຕິດຕາມຫຼາຍ ຂ້ອຍອາດຈະມີຜູ້ຕິດຕາມໜ້ອຍ ແຕ່ກໍມີຜູ້ຕິດຕາມຄືກັນຫັ້ນນະ. ແລະ ຂ້ອຍເອງກໍເປັນຄົນໜຶ່ງເນາະທີ່ຮັກ ແລະ ຊື່ນຊົມໃນປະເທດໄທ. ຂ້ອຍຢູ່ປະເທດໄທມາ 20 ກວ່າປີເນາະ ແລະ ກໍມີຄວາມຜູກພັນແຮງອີ່ຫຼີ. ຂ້ອຍບອກຕົງກັບປະເທດໄທນີ້ ມີຄວາມຜູກພັນຫຼາຍຂະໜາດ ຂ້ອຍບອກເລີຍ. ຂ້ອຍມີຍາດພີ່ນ້ອງ ມີເພື່ອນ ມີນາຍຈ້າງເປັນຄົນໄທທີ່ມີສາຍສຳພັນທີ່ດີຕໍ່ກັນຂະໜາດນະ ຍອມຮັບ. ເພາະສະນັ້ນແລ້ວ ຄວາມຄິດມຸມມອງ ຄລິບລາວມັນກໍຍາວຢູ່ເນາະພີ່ນ້ອງ ແຕ່ວ່າບ່າວແດງກໍຊິບໍ່ໄດ້ເອົາມາເບິດ ເພາະວ່າມັນຍາວເນາະ ຄລິບລາວ 9 ນາທີ 9 ນາທີປາຍນະ. ກໍຢາກຊິບອກວ່າ ເວົ້າກໍແມ່ນຄວາມລາວຢູ່ຫັ້ນແຫຼະພີ່ນ້ອງ ແຕ່ວ່າລາວໄປຂຽນໃສ່ແບບນີ້ເນາະ ວ່າບ່າວແດງນີ້ຫ້າມບໍ່ໃຫ້ເຮັດຄລິບ ມັນກໍບໍ່ຖືກ ເຂົາບໍ່ໄດ້ຫ້າມເນາະ ເຂົາບໍ່ໄດ້ຫ້າມເຈົ້າ. ເຈົ້າຟັງເບິ່ງໃນຄລິບທີ່ເຂົາເວົ້າ ໃຫ້ມັນເຂົ້າໃຈກ່ອນ ເຂົາບໍ່ໄດ້ຫ້າມ ເຂົາບໍ່ໄດ້ຫ້າມຜູ້ໃດ ຢາກເວົ້າກໍເວົ້າ ພຽງແຕ່ວ່າເວົ້າໃຫ້ມັນພໍດີພໍງາມເນາະ. ອີກຢ່າງຈະວ່າເຈົ້າມີຄວາມສຳພັນຫຼາຍກັບຄົນໄທ ເຈົ້າມາຢູ່ໄທເປັນ 20 ກວ່າປີ ຂ້ອຍກໍຫຼາຍຄືກັນເນາະ. ຂ້ອຍອາດຊິບໍ່ໄດ້ເຖິງປານເຈົ້າດອກ ເພາະວ່າອາຍຸເຈົ້າຄືຊິຫຼາຍກວ່າຂ້ອຍ. ຂ້ອຍກໍບໍ່ຫຼຸດ 10 ປາຍປີລະ ມີຄວາມຜູກພັນກັບຄົນໄທຫຼາຍ ມີຍາດຕິພີ່ນ້ອງຫຼາຍ ນາຍຈອກນາຍຈ້າງເປັນຄົນໄທເນາະ ເພື່ອນຮ່ວມງານຫຼາຍຄົນທີ່ເປັນຄົນໄທຢາກກັນ. ແລ້ວກໍສຳຄັນເນາະ ທີ່ຂ້ອຍມີຫຼາຍກວ່າເຈົ້າກໍຄື ຂ້ອຍມີຕາຂອງຂ້ອຍນີ້ ຫຼືວ່າພໍ່ຂອງແມ່ຂ້ອຍແທ້ໆນີ້ເປັນຄົນໄທ. ເພາະສະນັ້ນແລ້ວ ຂ້ອຍກໍຮັກແພງຄົນໄທຄືກັນ ເຄົາລົບນັບຖືຄົນໄທ. ສິ່ງທີ່ຂ້ອຍເວົ້າໃນຄລິບຫັ້ນບໍ່ມີ ຂ້ອຍບໍ່ມີອະຄະຕິອີ່ຫຍັງເລີຍກັບຄົນໄທນະ. ຝາກເຖິງຄົນໄທແດ່ເດີ ຜູ້ໃດມາເບິ່ງຄລິບເນາະ ຄົນໄທທຸກຄົນເນາະ ຂ້ອຍບໍ່ມີອະຄະຕິອີ່ຫຍັງກັບຄົນໄທເລີຍ. ພຽງແຕ່ສິ່ງທີ່ເຮັດຄລິບມາຫັ້ນ ເຮັດຄລິບນັ້ນເນາະ ອີກຢ່າງຫັ້ນ ກໍບໍ່ຢາກໃຫ້ຄົນໄທເຂົາແບບລຳຄານນະ ເພາະວ່າບ່າວແດງກໍໄປເຫັນ ເຄີຍເຫັນໃນຄອມເມັນມາແລ້ວ ກໍເຂົາວ່າລຳຄານ ເຮັດຄລິບສະໄຕນີ້ນະ ມັນແບບວ່າຕໍແຫຼຈັ່ງຊັ້ນຈັ່ງຊີ້. ອັນນີ້ຄືເລື່ອງຈິງເນາະ. ອີກຢ່າງເຮົາກໍບໍ່ມັກໃຫ້ຜູ້ໃດມາເວົ້າໃຫ້ເຮົາຫັ້ນນະພີ່ນ້ອງ. ແຕ່ຖາມວ່າຮັກຄົນໄທບໍ່ ເຄົາລົບນັບຖືຄົນໄທບໍ່ ກໍຮັກເຄົາລົບນັບຖືຄົນໄທເນາະ ເພາະວ່າຍາດຕິພີ່ນ້ອງເປັນຄົນໄທກໍຫຼາຍ. ຕາຂ້ອຍແທ້ໆນີ້ ພໍ່ຂອງແມ່ແທ້ໆໂລດນີ້ ເປັນຄົນສີສະເກດພີ່ນ້ອງ ເປັນຄົນໄທ. ເພາະສະນັ້ນແລ້ວ ບ່າວແດງກໍບໍ່ມີອະຄະຕິຫຍັງກັບຄົນໄທເນາະ. ກໍຖືວ່າຄລິບນີ້ກໍລາວເວົ້າມາກໍແມ່ນຄວາມລາວແດ່ ບາງເທື່ອອາດຊິມຸມມອງຂອງແຕ່ລະຄົນບໍ່ຄືກັນພີ່ນ້ອງ. ຄລິບນີ້ ເລື່ອງນີ້ກໍໃຫ້ມັນຈົບໄປສ່ຳນີ້ຊະ ກໍບໍ່ຢາກໃຫ້ຍືດຍາວວ່າຊັ້ນຊະ. ບໍ່ຢາກເວົ້າກັນຫຼາຍ ເວົ້າກັນຫຼາຍມັນຊິຜິດຊິຖຽງກັນໄປຍືດຍາວຫຼາຍ. ບ່າວແດງກໍບໍ່ມັກເລື່ອງທີ່ແບບຍືດຍາວຫັ້ນນະ ໃຫ້ມັນຈົບສ່ຳນີ້ເນາະ. ຖືວ່າ ຖ້າວ່າເວົ້າອີ່ຫຍັງຜິດໃຈໃຜກໍຂໍໂທດຂໍອະໄພນຳເນາະພີ່ນ້ອງ.